ເກີດເຫດລະທຶກລົດຕູ້ຂົນແຮງງານລາວຈຳນວນ 16 ຄົນໄປຕໍ່ພາສປອດ, ຄົນຂັບລົດວູບຫຼັບລະຫວ່າງທາງ ຕຳທ້າຍລົດພ່ວງ 18 ລໍ້, ມີຜູ້ບາດເຈັບຈຳນວນຫຼາຍ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການທີ່ວ່າເກີດຂຶ້ນທີ່ປະເທດໄທ ເປັນອຸບັດຕິເຫດຂະໜາດໃຫຍ່ ກໍຄືລົດຕູ້ຂອງແຮງງານລາວກຳລັງໄປຕໍ່ພາສປອດ, ແຕ່ວ່າຄົນຂັບລົດຕູ້ວູບຫຼັບລະຫວ່າງທາງ ກໍເລີຍວ່າຕຳທ້າຍລົດພ່ວງ 18 ລໍ້ ແລ້ວກໍພຸ່ງອັດເຂົ້າກັບກອງເຫຼັກເສດ, ມີຜູ້ບາດເຈັບຈຳນວນຫຼາຍໃນປັດຈຸບັນ, ເຊິ່ງກາຍເປັນຂ່າວທີ່ກຳລັງຖືກແຊໃນໂຊຊຽວຂອງໄທໃນປັດຈຸບັນ. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈຂ່າວ 28 ຂອງປະເທດໄທ. ວັນທີ 29 ມີນາ 2026 ເວລາທ່ຽງຄືນ, ຮອງສາລະວັດສອບສວນ ສພ ວັງຕາຂຽນ ໄດ້ຮັບແຈ້ງຈາກສູນວິທະຍຸສັດຈະວ່າມີອຸບັດຕິເຫດລົດຕູ້ໂດຍສານປະສົບອຸບັດຕິເຫດ ຕຳກັບລົດບັນທຸກ 18 ລໍ້ ບໍລິເວນແຍກວັງທ່າຊ້າງ ແຄມຖະໜົນ 359 ເຂົາຫີນຊ່ອນ ສະແກ້ວ ມຸ່ງໜ້າໄປທາງຈັງຫວັດສະແກ້ວ. ກ່ອນຮອດຈຸດກັບລົດຢູ່ທີ່ 359 ໃນພື້ນທີ່ໝູ່ 19 ຕຳບົນວັງທ່າຊ້າງ ອຳເພີກະບິນບູລີ ຈັງຫວັດປາຈີນບູລີ, ມີຜູ້ໄດ້ຮັບບາດເຈັບຈຳນວນຫຼາຍ ຍັງອອກຈາກພາຫະນະບໍ່ໄດ້. ພາຍຫຼັງໄດ້ຮັບແຈ້ງ ພ້ອມກຳລັງເຈົ້າໜ້າທີ່ອາສາສະໝັກກູ້ໄພສັດຈະ ພ້ອມລົດຕູ້ ອຸປະກອນຕັດຖ່າງ ເຂົ້າກວດສອບບ່ອນເກີດເຫດ ພ້ອມໃຫ້ການຊ່ວຍເຫຼືອ. ໃນບ່ອນເກີດເຫດພົບລົດຕູ້ໂດຍສານຍີ່ຫໍ້ໂຕໂຍຕ້າ ທະບຽນ 1 ນຄ 3309 ກທມ ມີຜູ້ໂດຍສານສັນຊາດລາວມານຳກັນທັງໝົດແມ່ນ 16 ລາຍ ກຳລັງມຸ່ງໜ້າໄປສົ່ງຜູ້ໂດຍສານຢູ່ຈັງຫວັດອຸບົນລາຊະທານີ ເພື່ອໄປຕໍ່ພາສປອດ. ເມື່ອມາຮອດບ່ອນເກີດເຫດ ບໍລິເວນດັ່ງກ່າວໄດ້ໄປຕຳທ້າຍລົດບັນທຸກ 18 ລໍ້ ເຮັດໃຫ້ລົດຕູ້ເສຍຫຼັກພຸ່ງເຂົ້າໄປຕຳກັບກອງເຫຼັກເສດບໍລິເວນໜ້າຮ້ານຮັບຊື້ຂອງເກົ່າ ໃນສະພາບດ້ານໜ້າພັງຍັບ ເຮັດໃຫ້ຜູ້ໂດຍສານທີ່ວ່ານັ່ງມາດ້ານໃນ ກໍຄືຢູ່ໃນລົດ ຕິດຄ້າງຢູ່ພາຍໃນ. ເຈົ້າໜ້າທີ່ໄດ້ໃຊ້ອຸປະກອນຕັດຖ່າງຊ່ວຍເຫຼືອອອກມາ ຫ່າງອອກໄປປະມານ 100 ແມັດ ພົບລົດພ່ວງ 18 ລໍ້ ຍີ່ຫໍ້ອີຊູຊູສີຂາວ ປ້າຍທະບຽນ 83 ຂີດ ຕ 4009 ສະເຊີງເຊົາ. ກັນຊົນດ້ານທ້າຍຝັ່ງຂວາຖືກຕຳເຂົ້າຫ້າລໍ້. ທັງນີ້ມີຜູ້ໄດ້ຮັບບາດເຈັບທັງໝົດແມ່ນ 17 ລາຍ ນຳສົ່ງໂຮງໝໍກະບິນບູລີ ແລະ ມີເພດຍິງໜຶ່ງຄົນນຳສົ່ງໂຮງໝໍຍຸບພະລາດ ຈັງຫວັດສະແກ້ວ. ຈາກການສອບຖາມ ທ້າວ ປິຍະລາດ ອາຍຸ 25 ປີ ຄົນຂັບລົດພ່ວງກ່າວວ່າ ຕົນເອງຈະໄປຈັງຫວັດສະແກ້ວ ໂດຍຢູ່ເລນຊ້າຍສຸດ. ເມື່ອເວລາມາຮອດບ່ອນເກີດເຫດ ໄດ້ຍິນສຽງກະທົບດັງຢ່າງແຮງຢູ່ດ້ານຫຼັງຂອງລົດ. ຄົນຂັບລົດພ່ວງຄິດວ່າຢາງລົດແຕກ ຈຶ່ງລົງຈາກລົດມາເບິ່ງ ພົບວ່າມີເສດຊິ້ນສ່ວນທີ່ເປັນຂອງລົດຕູ້ເຕັມໄປທົ່ວພື້ນຖະໜົນ. ເລີຍຍ່າງໄປເບິ່ງ ພົບວ່າມີລົດຕູ້ມາຕຳທ້າຍລົດພ່ວງ. ມີຄົນຂັບລົດພ່ວງທີ່ຂັບມາຕາມຫຼັງເລົ່າໃຫ້ຟັງວ່າ ບໍ່ຮູ້ວ່າລົດຕູ້ຫັກຫຼົບຫຍັງ ຫຼືວ່າວູບໄປຫຼືບໍ່ ຈຶ່ງມາຕຳທ້າຍລົດຂອງຕົນ. ທ້າວ ພິພັດ ອາຍຸ 34 ປີ ຄົນຂັບລົດຕູ້ໂດຍສານກ່າວວ່າ ມາຈາກຈັງຫວັດຊົນບູລີ ຈະໄປອຸບົນລາຊະທານີ. ຜູ້ໂດຍສານທັງໝົດເປັນຄົນລາວ ກຳລັງຈະໄປຕໍ່ພາສປອດ. ຕົນເອງຮັບຜູ້ໂດຍສານໃນຊ່ວງເວລາ 17 ໂມງ. ເມື່ອມາຮອດບ່ອນທີ່ວ່າເກີດເຫດ, ຕົນເອງເກີດອາການວູບຫຼັບໃນຂະນະຂັບລົດຢູ່ເທິງຖະໜົນ. ເບື້ອງຕົ້ນທາງຄົນຂັບລົດຕູ້ບອກວ່າເກີດອາການວູບແລ້ວໄປຕຳທ້າຍລົດພ່ວງ ເຮັດໃຫ້ເສຍຫຼັກພຸ່ງໄປຕຳບໍລິເວນໜ້າຮ້ານຮັບຊື້ຂອງເກົ່າ. ສ່ວນສາເຫດທີ່ແທ້ຈິງ ທາງເຈົ້າໜ້າທີ່ຈະທຳການສອບສວນຫາສາເຫດອີກຄັ້ງພາຍຫຼັງ. ໂຊກຍັງດີເຫດການໃນຄັ້ງນີ້ບໍ່ມີຜູ້ເສຍຊີວິດໃນສະຖານທີ່ເກີດເຫດ, ເພາະວ່າເຫດການໃນລັກສະນະແບບນີ້ເກີດຂຶ້ນເລື້ອຍໆກັບແຮງງານລາວ. ສຳລັບຜູ້ທີ່ວ່າໄດ້ຮັບບາດເຈັບ ຍັງບໍ່ມີລາຍງານເພີ່ມເຕີມວ່າບາດເຈັບໜັກ ຫຼືວ່າບາດເຈັບນ້ອຍສ່ຳໃດ. ເຫດການລັກສະນະແບບນີ້ຈະເກີດຂຶ້ນກັບແຮງງານລາວໃນທຸກໆປີ. ເຮົາເອງອ່ານຂ່າວກໍຈະໄດ້ອ່ານທຸກໆປີເນາະ, ຢ່າງໜ້ອຍກໍຄືໜຶ່ງເຄສ ຫຼືວ່າຫຼາຍກວ່ານັ້ນ. ສ່ວນໃຫຍ່ຈະເປັນລົດຕູ້ ຫຼືວ່າລົດທີ່ເປັນລົດທົວຂະໜາດໃຫຍ່, ເຊິ່ງວ່າແຮງງານເຫຼົ່ານີ້ກໍຈະເປັນຈັບກຸ່ມກັນ ກໍຄືເໝົາລົດເນາະ ເພື່ອທີ່ຈະໄປຊາຍແດນ ເພື່ອໄປຈ້ຳອອກ ແລະກໍຈ້ຳເຂົ້າ ໃນເລື່ອງຂອງເອກະສານ ກໍຄືພາສປອດ. ຈັ່ງໃດກໍຕາມ ຂໍໃຫ້ທຸກຄົນປອດໄພ ແລະກໍກັບໄປສູ່ວຽກສູ່ງານໂດຍໄວເນາະ. ຖ້າວ່າບໍ່ເຈັບໜັກກໍຂໍໃຫ້ຫາຍດີໄວໆ ແລ້ວກໍກັບບ້ານໄວໆເນາະ ຫຼືວ່າກັບໄປສູ່ວຽກສູ່ງານ ກໍຈະເຮັດໃຫ້ມີລາຍໄດ້ຕໍ່ ແລ້ວກໍເຂົ້າສູ່ສະພາວະປົກກະຕິທັນທີເນາະ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືທ່ານນາຍົກລັດຖະມົນຕີຂອງ ສປປ ລາວ ໄດ້ລົງຢ້ຽມຢາມ ແລ້ວກໍມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທີ່ຖືກຜົນກະທົບຈາກພາຍຸໝາກເຫັບຖະຫຼົ່ມໃນຊ່ວງທີ່ຜ່ານມາ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈປະເທດລາວ. ຕອນເຊົ້າຂອງວັນທີ 28 ມີນາ 2026 ນີ້ ຢູ່ບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຄົມ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມຖາມຂ່າວ ຕິດຕາມສະພາບຄວາມເສຍຫາຍຕົວຈິງ ຈຸດທີ່ຖືກຜົນກະທົບໜັກຈາກພາຍຸໝາກເຫັບໃນວັນທີ 22 ມີນາ 2026 ທີ່ຜ່ານມາ. ໂອກາດນີ້ ທ່ານ ທະວີໄຊ ເມົາສົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 22 ມີນາ 2026 ໄດ້ເກີດມີພາຍຸໝາກເຫັບຕົກຢູ່ສອງເມືອງ ກໍຄືເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ເຊິ່ງມີຜູ້ໄດ້ຮັບຜົນກະທົບທັງໝົດກໍຄື 6,277 ຫຼັງຄາເຮືອນ, ໃນນັ້ນກໍຄືເມືອງສີໂຄດຕະບອງມີ 10 ບ້ານ, ລວມມີ 5,455 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ, ວັດສອງແຫ່ງ, ຫ້ອງການບ້ານໜຶ່ງແຫ່ງ, ສຸກສາລາໜຶ່ງແຫ່ງ ແລະ ກະສູນຜະລິດຢາວັກຊີນກໍຄືໜຶ່ງແຫ່ງ, ລົດໃຫຍ່ເປ່ເພຈຳນວນ 53 ຄັນ ແລະ ປະຊາຊົນໄດ້ຮັບບາດເຈັບຈຳນວນເກົ້າຄົນ ແລະ ກະຄ້າຍທະຫານກອງພັນໃຫຍ່ ຈ.11 ໄດ້ຮັບຜົນເສຍຫາຍຈຳນວນ 109 ຫຼັງ. ສ່ວນເມືອງນາຊາຍທອງກໍຄືມີແປດບ້ານ ຈຳນວນທັງໝົດກໍຄື 822 ຫຼັງຄາເຮືອນ. ຈຸດທີ່ໄດ້ຮັບຜົນກະທົບໜັກທີ່ສຸດແມ່ນເຂດເມືອງສີໂຄດຕະບອງ ເປັນຕົ້ນແມ່ນບ້ານວຽງຄຳ ມີເຮືອນປະຊາຊົນເສຍຫາຍທັງໝົດແມ່ນ 1,593 ຫຼັງຄາເຮືອນ, ຫ້ອງການບ້ານໜຶ່ງຫຼັງ ແລະ ກະໂຮງຮຽນປະຖົມໜຶ່ງແຫ່ງ, ລົດໃຫຍ່ເປ່ເພ 14 ຄັນ ແລະ ປະຊາຊົນບາດເຈັບລວມທັງໝົດແມ່ນແປດຄົນ. ບ້ານຈັນສະຫວ່າງ ມີເຮືອນປະຊາຊົນເສຍຫາຍທັງໝົດແມ່ນ 1,669 ຫຼັງ, ວັດໜຶ່ງແຫ່ງ, ໂຮງຮຽນມັດທະຍົມໜຶ່ງແຫ່ງ, ໂຮງຮຽນອະນຸບານໜຶ່ງແຫ່ງ, ສຸກສາລາບ້ານໜຶ່ງແຫ່ງ ແລະ ກະສູນຜະລິດຢາວັກຊີນໜຶ່ງແຫ່ງ ແລະ ໄດ້ຢຸດການຮຽນສາມໂຮງຮຽນ. ບ້ານໂພນສົມບູນ ເຮືອນປະຊາຊົນເສຍຫາຍທັງໝົດແມ່ນ 703 ຫຼັງຄາເຮືອນ. ສະເພາະຄຸ້ມທະຫານມີເຮືອນປະຊາຊົນເສຍຫາຍທັງໝົດແມ່ນ 36 ຫຼັງຄາເຮືອນ. ໃນນີ້ມີຄອບຄົວທຸກຍາກເຈັດຫຼັງຄາເຮືອນ. ຜ່ານມາສະເພາະບ້ານໂພນສົມບູນແມ່ນໄດ້ຮັບການຊ່ວຍເຫຼືອເບື້ອງຕົ້ນ ເຂົ້າສານແມ່ນໜຶ່ງໂຕນ ແລະ ກະເຄື່ອງໃຊ້ໄຟຟ້າຈຳນວນໜຶ່ງ. ສຳລັບການຊ່ວຍເຫຼືອປະຊາຊົນນັບແຕ່ມື້ເກີດເຫດເຖິງວັນທີ 27 ມີນາ 2026 ໂດຍການຊີ້ນຳຢ່າງໃກ້ຊິດຂອງຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ມີການແບ່ງຄວາມຮັບຜິດຊອບພາຍໃນຄະນະພັກຄະນະນຳຂອງນະຄອນຫຼວງວຽງຈັນ ແລະ ກະໄດ້ມອບໝາຍໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ລົງສົມທົບກັບຄະນະກຳມະການໄພພິບັດຂັ້ນເມືອງ ຮີບຮ້ອນລົງແກ້ໄຂ ແລະ ກະຊ່ວຍເຫຼືອພໍ່ແມ່ປະຊາຊົນເບື້ອງຕົ້ນກໍຄື ໄດ້ສຳເລັດການສ້ອມແປງເສົາໄຟຟ້າ, ສາຍສະໜອງນ້ຳປະປາ ແລະ ສາຍອິນເຕີເນັດໃຫ້ກັບສູ່ສະພາບປົກກະຕິແລ້ວ. ມາຮອດວັນທີ 27 ມີນາ 2026 ບັນດາການຈັດຕັ້ງອົງການປົກຄອງແຂວງຈາກ 17 ແຂວງ ໃຫ້ການຊ່ວຍເຫຼືອເປັນເງິນແມ່ນ 1.5 ຕື້ກີບ ຫຼືວ່າ 1,500 ລ້ານກີບ. ເມືອງ ແລະ ກະພະແນກການອ້ອມຂ້າງສະມາຄົມຫົວໜ່ວຍທຸລະກິດ ໂດຍມອບເປັນວັດຖຸປັດໄຈ ລວມມູນຄ່າຊ່ວຍເຫຼືອເງິນສົດ 3 ຕື້ກວ່າກີບ ແລະ ກະອຸປະກອນຮັບໃຊ້ມູນຄ່າ 1.6 ຕື້ກີບ ແລະ ປຸກລະດົມຈັດຕັ້ງຂົນຂວາຍແຕ່ລະຂັ້ນ ແລະ ສັງຄົມໄດ້ປະກອບສ່ວນແກ່ປະຊາຊົນທີ່ຖືກຜົນກະທົບ. ສຳລັບແຜນການຕໍ່ໜ້າແມ່ນຈະສືບຕໍ່ເລັ່ງເກັບກຳຂໍ້ມູນຜົນກະທົບ ເພື່ອໄປຂຶ້ນແຜນຈັດຫາອຸປະກອນມາປັບປຸງ ແລະ ກະສ້ອມແປງເຮືອນຊານ ແລະ ກະໃຫ້ການຊ່ວຍເຫຼືອປະຊາຊົນ ສືບຕໍ່ແກ້ໄຂຄວາມຫຍຸ້ງຍາກຂອງປະຊາຊົນ ຜູ້ທີ່ມີຄວາມຕ້ອງການແຮງງານ ໂດຍການຈັດຫາແຮງງານຊາວໜຸ່ມ, ທະຫານ, ຕຳຫຼວດ ລົງຊ່ວຍອະນາໄມ ແລະ ກະທັບມ້າງຫຼັງຄາທີ່ວ່າເປ່ເພ ແລະ ກະສ້ອມແປງຫຼັງຄາຄືນໃໝ່ ເພື່ອໃຫ້ກັບຄືນມານຳໃຊ້ເປັນປົກກະຕິ. ມອບຄວາມຮັບຜິດຊອບໃຫ້ກັບບັນດາຮອງເລຂາພັກ, ຄະນະປະຈຳພັກ, ຄະນະພັກນະຄອນຫຼວງວຽງຈັນ 21 ທ່ານ ທີ່ຖືກມອບໝາຍໃຫ້ລົງນຳພາບັນຊາການ ເດີນສຳຫຼວດປະເມີນຄວາມເສຍຫາຍ ພ້ອມກັບແກ້ໄຂຄວາມຫຍຸ້ງຍາກຢູ່ໃນ 18 ບ້ານ ນັບຕັ້ງແຕ່ວັນທີ 27 ມີນາ 2026 ໃຫ້ສຳເລັດພາຍໃນ 30 ວັນ, ສືບຕໍ່ໂຄສະນາປຸກລະດົມຂົນຂວາຍທຶນສົມທົບຈາກແຫຼ່ງຕ່າງໆ ເພື່ອນຳມາຂົນຂວາຍນະໂຍບາຍໃຫ້ປະຊາຊົນທີ່ໄດ້ຮັບຜົນກະທົບ ໂດຍຄາດຄະເນຕັ້ງເປົ້າໝາຍໃຫ້ໄດ້ 10 ຕື້ກີບ ແລະ ອື່ນໆ. ໂອກາດນີ້ ທ່ານນາຍົກລັດຖະມົນຕີກໍໄດ້ທິດຊີ້ນຳຕໍ່ກັບຄະນະພັກຄະນະນຳຂອງນະຄອນຫຼວງວຽງຈັນ, ເມືອງ ແລະ ກະອຳນາດການປົກຄອງບ້ານໂພນສົມບູນ ຈົ່ງພ້ອມກັນເອົາໃຈໃສ່ຕິດຕາມຊ່ວຍເຫຼືອພໍ່ແມ່ປະຊາຊົນ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນຜູ້ທີ່ວ່າໄດ້ຮັບຜົນກະທົບກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມກັນນີ້ ທ່ານນາຍົກລັດຖະມົນຕີຍັງໄດ້ມອບເງິນຊ່ວຍເຫຼືອໃຫ້ປະຊາຊົນທີ່ຫຍຸ້ງຍາກຂາດເຂີນ ຈຳນວນຫົກຄອບຄົວ, ຄອບຄົວລະ 15 ລ້ານກີບ. ຄະນະນຳນະຄອນຫຼວງວຽງຈັນກໍໄດ້ມອບໃຫ້ປະຊາຊົນອີກ 30 ຄອບຄົວ, ຄອບຄົວລະ 5 ລ້ານກີບ. ນອກນັ້ນໄດ້ມອບເຄື່ອງໃຫ້ຄະນະໄພພິບັດນະຄອນຫຼວງວຽງຈັນ ເພື່ອແຈກຢາຍຊ່ວຍເຫຼືອປະຊາຊົນຕື່ມຢູ່ເຂດເມືອງສີໂຄດ ແລະ ເມືອງນາຊາຍທອງ ປະກອບມີເຄື່ອງໃຊ້ຄົວເຮືອນ 200 ຊຸດ, ສາດ 200 ຜືນ ແລະ ກະເຂົ້າສານເຈົ້າ 25 ໂຕນ ແລະ ກະມຸ້ງ 200 ດາງຕື່ມອີກ. ອັນນີ້ກໍຄືເນື້ອໃນຂອງຂ່າວ. ສິ່ງທີ່ເຫັນຕອນນີ້ກໍຄືທານນ້ຳໃຈຂອງຄົນລາວທົ່ວປະເທດ ແມ່ນຫຼັ່ງໄຫຼມາຫາກຸ່ມຜູ້ປະສົບໄພແບບບໍ່ຂາດສາຍ, ບໍ່ວ່າຈະເປັນພາກລັດ, ບໍ່ວ່າຈະເປັນພາກເອກະຊົນເນາະ, ລວມທັງການນຳທຸກຂັ້ນກໍໄດ້ເອົາໃຈໃສ່ຕິດຕາມ ແລະ ກະໃຫ້ການຊ່ວຍເຫຼືອດ້ວຍຕົນເອງ. ຕົວຢ່າງຄືທ່ານປະທານປະເທດກໍໄດ້ລົງຕິດຕາມຢ່າງໃກ້ຊິດດ້ວຍຕົນເອງ ແລະ ກະທ່ານນາຍົກລັດຖະມົນຕີກໍລົງຕິດຕາມໃກ້ຊິດດ້ວຍຕົນເອງເນາະ. ອັນນີ້ກໍຄືສິ່ງທີ່ເຫັນໃນຕອນນີ້ ກໍຄືຄົນລາວເຮົາບໍ່ຖິ້ມກັນ, ພະຍາຍາມທີ່ຈະຊ່ວຍເຫຼືອກັນໃນຍາມຍາກ. ກໍຄືມັນເກີດໄພພິບັດແບບນີ້ ທ່ານໃດກະບໍ່ຢາກໃຫ້ມັນເກີດດອກ, ແຕ່ວ່າມັນຫ້າມບໍ່ໄດ້, ພໍມັນເກີດແລ້ວ ເຮົາກໍຕ້ອງຊ່ວຍເຫຼືອກັນໃນລັກສະນະແບບນີ້. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາ ຮົາຢູ່. ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.